ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການນິວບີ້, ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພົງສະຫວັນ ຮັບໜ້າທີ່ດຳເນີນລາຍການ. ມື້ນີ້ຈິນດາມີຄຳຖາມຈາກທ້າວເຢສເນາະ ທີ່ລາວສົ່ງຄຳຖາມມາໃຫ້ຈິນດາ ຄືວ່າ ຮຽນຈົບສາຍນີ້ ເຮັດວຽກຫຍັງໄດ້ແດ່? ເປັນຄຳຖາມທີ່ມີຄົນຖາມເຂົ້າມາຫຼາຍໆໃນເພຈເຢສ ແລະ ທ້າວເຢສລາວກໍຮູ້ສຶກວ່າລາວຫັ້ນຕອບບໍ່ໄຫວແລ້ວ, ມັນຫຼາຍເກີນໄປ ແລະ ຢາກໃຫ້ຈິນດາຫັ້ນມາຊ່ອຍຕອບແດ່ໜ້ອຍໜຶ່ງ. ມື້ນີ້ເນາະ ຖ້າເຮົາມາເປີດປະເດັນຫົວຂໍ້ນີ້ຂຶ້ນມານີ້ ຮັບຮອງເລີຍວ່າ ຄົນທີ່ຖາມຢູ່ນີ້ ອາດຈະມີທັງຄົນທີ່ຮູ້ຈັກສາຍທີ່ວ່າຕົວເອງຖາມ ຫຼືວ່າຄົນທີ່ບໍ່ຮູ້ຈັກສາຍນັ້ນເລີຍ. ບາງຄົນກໍອາດຈະເປັນຄົນທີ່ຮຽນສາຍນັ້ນຢູ່ ແຕ່ກໍຍັງຢາກຖາມ. ເປັນຫຍັງຮູ້ບໍ່ວ່າເຮົາຈຶ່ງຕັ້ງຄຳຖາມນີ້ຂຶ້ນມາ? ຄົນທີ່ບໍ່ໄດ້ຮຽນເນາະ ແຕ່ກຳລັງທີ່ເລືອກສາຍຮຽນຢູ່ ອາດຈະມີຄວາມສົງໄສວ່າ ຖ້າເຮົາຮຽນສາຍນີ້ມາຈົບແລ້ວນີ້ຈະເຮັດຫຍັງເນາະ? ແລ້ວບາງຄົນທີ່ເລືອກແລ້ວ ແລ້ວກໍກຳລັງຮຽນຢູ່ ຫຼືວ່າຈົບໄປແລ້ວເນາະ ບໍ່ຮູ້ວ່າຈະຕ້ອງເຮັດວຽກຫຍັງ ຫຼືວ່າສາມາດເຮັດວຽກຫຍັງໄດ້ແດ່. ຈິນດາເລີຍຂໍຫາທາງອອກຊ່ອຍຜູ້ທີ່ຈົບສາຍຕ່າງໆ ທີ່ແບບບໍ່ຮູ້ວ່າຕົວເອງເນາະ ກຳລັງຈະເຮັດວຽກຫຍັງ ຫຼືວ່າບໍ່ຮູ້ວ່າຈະເລີ່ມຈັ່ງໃດແດ່. ອາດຈະຊ່ວຍບໍ່ໄດ້ຫຼາຍເນາະ ແຕ່ກະອາດຈະເປັນແງ່ຄິດເພື່ອໃຫ້ເພີ່ມທາງເລືອກໃຫ້ໄດ້ເດີ້. ໜຶ່ງເນາະ ເຮົາຕ້ອງເຂົ້າໃຈກ່ອນວ່າສາຍທີ່ເຮົາຮຽນນີ້ແກນຫຼັກມັນແມ່ນຫຍັງ. ຕອນທີ່ເຮົາຮຽນຢູ່ຫັ້ນ ບໍ່ຫຼາຍກະໜ້ອຍເລີຍ ຈິນດາຄິດວ່າເຮົາຈະຕ້ອງໄດ້ຍິນຜ່ານຫູມາແລ້ວ ເນື່ອງຈາກວ່າອາຈານທີ່ສອນເນາະ ແຕ່ລະວິຊານະ ເຂົາເຈົ້າກໍຈະມີແບບບອກມາແລ້ວວ່າ ສາຍທີ່ເຮົາຮຽນນີ້ ແນວທາງມັນຈະໄປແນວທາງໃດ, ເຮັດວຽກຫຍັງໄດ້ແດ່, ມີຕະຫຼາດຮອງຮັບເທົ່າໃດແລ້ວ. ບາງເທື່ອກໍອາດຈະບອກບໍລິສັດອີ່ຫຍັງເນາະ ເພື່ອໃຫ້ນັກສຶກສາ ຫຼືວ່ານັກຮຽນຫັ້ນເຫັນພາບ. ເພາະວ່າບາງເທື່ອສິ່ງທີ່ເຮົາຮຽນນີ້ ມັນກໍອາດຈະໄປຕໍ່ຍອດໄດ້ຫຼາຍໆອັນໄດ໋ ເພາະບໍ່ແມ່ນແຕ່ມີແຕ່ສາຍນັ້ນເນາະ. ບໍ່ມີໃຜຮູ້ດີກ່ອນຄົນທີ່ຮຽນສາຍນັ້ນມາໂດຍຕົງ ເພາະວ່າຄົນທີ່ຮຽນມາເນາະ ເຂົາເຈົ້າກໍຈະໄດ້ຮຽນ ແລ້ວກໍຮູ້ວ່າອາຈານນີ້ເວົ້າຫຍັງ ສອນຫຍັງ ເນື້ອໃນບົດຮຽນມັນແມ່ນຫຍັງ ແກນຫຼັກມັນແມ່ນຫຍັງ ແຕ່ລະຮຽນແຕ່ລະວິຊາເນາະ. ນອກຈາກນັ້ນນີ້ ເຮົາຍັງສາມາດຮູ້ໄດ້ອີກວ່າ ສາຍທີ່ເຮົາຈົບມານີ້ເຮັດວຽກຫຍັງໄດ້ແດ່. ບໍ່ໃຫ້ເບິ່ງຕາມສາຍຫຼັກທີ່ຮຽນກໍໄດ້. ບາງເທື່ອເນາະ ເຮົາຮຽນ ຍົກຕົວຢ່າງເດີ້ ເປັນສາຍການເງິນການທະນາຄານແນວນີ້ນະ ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຈະຕ້ອງເຮັດວຽກຢູ່ທະນາຄານໃດ໋. ເພາະວ່າໃນວຽກທະນາຄານນີ້ ຈິນດາຈະຍົກຕົວຢ່າງໃຫ້ຟັງ ກໍຄືຈະມີ ທຸກຄົນກໍຄືຊິຮູ້ແລ້ວເນາະວ່າມັນຈະມີຫຼາຍພະແນກ. ກົດໝາຍນີ້ກໍເຮັດວຽກຢູ່ທະນາຄານໄດ້, ອາດຈະໄປເຂົ້າເຮັດວຽກຢູ່ໃນພາກສ່ວນຂອງພະແນກກົດໝາຍວິສາຫະກິດຕ່າງໆເນາະ ຫຼືວ່າໄອທີ ກໍອາດຢູ່ໃນພະແນກຊອບແວ ຫຼືວ່າເປັນພັດທະນາຕ່າງໆ. ຖ້າເຮົານີ້ເຂົ້າໃຈແກນຫຼັກຂອງສິ່ງທີ່ເຮົາຮຽນມາ ຫຼືວ່າສາຍທີ່ເຮົາຮຽນມາ ຖືວ່າຈິບໆເລີຍ. ຂໍ້ສອງຄື ບໍ່ຈຳເປັນຈະຕ້ອງເຮັດວຽກກົງກັບສາຍຮຽນ. ຖ້າເຮົາຄິດວ່າຈະຕ້ອງເຮັດວຽກຕາມສາຍທີ່ຕົນເອງຈົບມາ, ເຮົາກໍອາດຈະມີຕົວເລືອກພຽງຕົວດຽວໄດ໋. ເພາະວ່າຖ້າຫາກສົມມຸດວ່າຈົບບັນຊີມາເນາະ ແຕ່ບໍ່ຍອມໄປເຮັດວຽກເລີຍ ຫຼືວ່າເພາະວ່າຖ້າແຕ່ເຮັດວຽກບັນຊີ, ວຽກອື່ນທີ່ເຂົ້າມານີ້ບໍ່ຍອມເຮັດ ແລ້ວກໍບໍ່ຍອມປ່ຽນແປງ, ອັນນີ້ກໍອາດຈະມີຕົວເລືອກພຽງຕົວດຽວ, ມັນກໍອາດຈະເຮັດໃຫ້ເຮົາມີຕົວເລືອກໜ້ອຍເນາະ. ກັບຄົນເຮົານີ້ ຂະໜາດມັກຂອງກິນນີ້ກໍຍັງມັກຫຼາຍໆຢ່າງເລີຍແມ່ນບໍ່? ວຽກກໍຄືກັນ, ສິ່ງທີ່ເຮົາຖະໜັດກໍຄືກັນ, ທັກສະຕ່າງໆ ເຮົາສາມາດມີໄດ້ຫຼາຍກວ່າໜຶ່ງ ຫຼືວ່າສອງເນາະ. ເຮົານີ້ຮຽນຮູ້ໄດ້ຕະຫຼອດ ແລະ ການຮຽນຮູ້ນີ້ມັນບໍ່ມີມື້ສິ້ນສຸດ. ບໍ່ຢາກໃຫ້ເຮົາເຈາະຈົງວ່າຈະຕ້ອງເຮັດວຽກໃນສາຍທີ່ຕົນເອງຮຽນມາ. ອາດຈະລອງຫາກິດຈະກຳຫຍັງເຮັດເນາະ ເພື່ອແບບເຮັດໃຫ້ຕົວເອງຮູ້ວ່າເໝາະກັບວຽກໃດ ຫຼືວ່າອາດຈະລອງສະໝັກວຽກໃນສາຍທີ່ຕົວເອງຄິດວ່າຕົວເອງຖະໜັດເນາະ. ເຊັ່ນ ຖ້າສົມມຸດວ່າຮຽນຈົບເສດຖະສາດມາ ແຕ່ເຮົານີ້ເກັ່ງພາສາອັງກິດ ກໍອາດຈະສອນພາສາອັງກິດກໍໄດ້ ຫຼືວ່າເປັນພວກແປພາສາຈັ່ງຊີ້ນະ. ລະບາງເທື່ອເນາະ ເຮົາຮຽນທະນາຄານມາຢູ່ ແຕ່ວ່າເຮົາມີຄວາມຄິດສ້າງສັນ ຫຼືວ່າເກັ່ງທາງດ້ານໂປຣແກຣມຕັດຕໍ່ ເຮົາກໍສາມາດອອກແບບ ຫຼືວ່າຕັດຕໍ່ວິດີໂອ ເຮັດເປັນກຣາຟິກດີໄຊກໍໄດ້. ຫຼືສົມມຸດວ່າຮຽນອັກສອນສາດມາ ແຕ່ສົມມຸດຮຽນອັກສອນສາດພາສາຝຣັ່ງເນາະ ແລ້ວເຮົານີ້ເກັ່ງພາສາຝຣັ່ງ ກໍອາດຈະໄປເຮັດຢູ່ສະຖານທູດບໍ ຫຼືວ່າແປພາສາ ເປັນອາຈານ ແບບນີ້ກໍໄດ້ເນາະ. ການຮຽນເນາະ ບໍ່ມີມື້ສິ້ນສຸດ. ຈີນາຫວັງວ່າສອງຂໍ້ທີ່ຈີນາເວົ້າໄປ ອາດຈະຊ່ອຍໃຫ້ໝູ່ເພື່ອນເນາະ ຫຼືວ່ານັກສຶກສາຫຼາຍຄົນ ອາດຈະປ່ຽນແນວຄິດ ຫຼືວ່າເພີ່ມທາງເລືອກໃຫ້. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ຕິດຕາມຟັງລາຍການ Newbie ໄດ້ທຸກໆວັນອັງຄານ ແລະ ຖ້າໃຜເນາະທີ່ສົນໃຈຢາກສະໝັກວຽກ ຫຼືວ່າຝາກປະຫວັດ ສາມາດເຂົ້າໄປໄດ້ທີ່ເວັບໄຊ 108.job ຫຼືວ່າແອັບພລິເຄຊັນ 108job. ເຮົາຍັງມີວຽກເສີມ, ວຽກພາດທາມ, ມີທັງແບບເຕັມເວລາ ແລະ ບໍ່ເຕັມເວລາ, ຊື່ວ່າ Job ຈິບຈິບ ສາມາດໂຫຼດໄດ້ທັງ iOS ແລະ Android. ຫຼືວ່າຖ້າໃຜມີຄຳຖາມກ່ຽວກັບເລື່ອງວຽກໆ ຢາກມາຖາມຈີນາອີກ, ສາມາດເຂົ້າໄປໄດ້ທີ່ເພຈ Yes ຢູ່ Facebook ໄດ້ເລີຍ. ທ້າວ Yes ຈະສົ່ງຄຳຖາມໃຫ້ຈີນາເອງ. ສຳລັບມື້ນີ້ ຂໍຕົວລາໄປກ່ອນ. ສະບາຍດີ.